ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຂ້າພະເຈົ້າເຫັນກ່ຽວກັບທາງການຂອງແຂວງອັດຕະປືນັ້ນ ໄດ້ອອກມາລາຍງານຕົວເລກກ່ຽວກັບການປະລະການສຶກສາຂອງນ້ອງນຸ່ງລູກຫຼານ ແລະກໍເດັກນ້ອຍຢູ່ໃນແຂວງອັດຕະປືທີ່ປະລະການສຶກສານັ້ນ ໂອ້ ຟັງແລ້ວໜ້າຕົກໃຈ ເຫັນແລ້ວໜ້າຕົກໃຈທ່ານຜູ້ຊົມ ແລະຂ້າພະເຈົ້າເອງກໍບໍ່ຄິດວ່າມັນຈະຫຼາຍເຖິງຂະໜາດນັ້ນ. ເຊິ່ງຕົວເລກທີ່ທາງການຂອງແຂວງອັດຕະປື ໂດຍສະເພາະແມ່ນພະແນກສຶກສາຂອງແຂວງອັດຕະປືໄດ້ລາຍງານໃຫ້ຮູ້ວ່ານັ້ນ ຕົວເລກການປະລະການສຶກສານັ້ນສູງເຖິງ 5,000 ຄົນທ່ານຜູ້ຊົມ ສູງເຖິງ 5,000 ຄົນ. ອັນນີ້ບໍ່ຮູ້ວ່າຕົວເລກການປະລະການສຶກສາ 5,000 ຄົນນີ້ ມັນລວມເອົາຫຼາຍປີມາລວມກັນບໍ່ ຫຼືວ່າສະເພາະຕັ້ງແຕ່ປີ 2025 ອັນນີ້ຍັງບໍ່ແນ່ໃຈເທື່ອເນາະ ເພາະວ່າໃນຂ່າວນັ້ນເພິ່ນກໍຍັງບໍ່ໄດ້ໃຫ້ລາຍລະອຽດເທົ່າທີ່ຄວນ. ແຕ່ວ່າຈັ່ງໃດກໍແນວເນາະທ່ານຜູ້ຊົມ ເຫັນຕົວເລກການປະລະການສຶກສາຂອງເດັກນ້ອຍ ຂອງນ້ອງນຸ່ງນັກສຶກສາຢູ່ໃນແຂວງອັດຕະປືແລ້ວ ກໍໜ້າໃຈຫາຍໄດ໋ທ່ານຜູ້ຊົມ. ເພາະນັ້ນມັນໝາຍເຖິງວ່າມັນຈະເຮັດໃຫ້ການສ້າງການສາ ການພັດທະນາຊັບພະຍາກອນມະນຸດ ແລະກໍການສ້າງແຂວງອັດຕະປືເອງນະ ກໍມີບັນຫາໄດ໋ໃນອະນາຄົດອັນໃກ້ນີ້. ເຊິ່ງການປະກອບບຸກຄະລາກອນເຂົ້າໃນໂຄງຈັກ ການຈັດຕັ້ງອີ່ຫຍັງຕ່າງໆນີ້ ມັນກໍຈະເຮັດໃຫ້ຄົນອັດຕະປືນັ້ນມີສັດສ່ວນໃນການປະກອບເຂົ້າໃນກົງຈັກລັດນັ້ນໜ້ອຍລົງ, ມັນຈະມາຈາກແຂວງອື່ນຫຼາຍກວ່າ ແລະທີ່ສຳຄັນ ໃນແຂວງອັດຕະປືນັ້ນມີປະຊາກອນປະມານຢູ່ 180,000 ບໍ່ ຫຼືວ່າ 90,000 ຄົນນີ້ແຫຼະທ່ານຜູ້ຊົມ. ໃນນັ້ນກໍມີຍິງປະມານຢູ່ 92,000 ຄົນ 92,000 ຄົນ ແລະຕົວເລກປະລະການສຶກສານັ້ນ ມັນພັດກວມຢູ່ 5,000 ຄົນ ກໍເທົ່າກັບປະມານຢູ່ເກືອບວ່າ 2% ຂອງປະຊາກອນໃນຂອບເຂດທົ່ວແຂວງອັດຕະປືໄດ໋ ທີ່ປະລະການສຶກສາ. ອັນນີ້ມັນກໍເປັນບັນຫາໃຫຍ່ສຳລັບແຂວງອັດຕະປື ເວົ້າສະເພາະເນາະ ເວົ້າລວມກໍຄືເປັນບັນຫາໃຫຍ່ແຫຼະສຳລັບປະເທດລາວຂອງພວກເຮົາ ທີ່ເດັກນ້ອຍນ້ອງນຸ່ງລູກຫຼານປະລະການສຶກສາຫຼາຍຂຶ້ນ ຫຼາຍຂຶ້ນ. ອັນນີ້ຂ້າພະເຈົ້າກໍບໍ່ແນ່ໃຈວ່າມັນເປັນກະແສ ມັນເປັນແຟຊັ່ນ ມັນເປັນຄ່ານິຍົມແບບໃໝ່ໆບໍ່ ມັນເປັນການປູກຝັງຈິດສຳນຶກຈາກຜູ້ປົກຄອງ ຈາກອີ່ຫຍັງຕ່າງໆ ແບບຜິດໆບໍ່ ອັນນີ້ເຮົາກໍຕ້ອງມາເບິ່ງນຳກັນເນາະທ່ານຜູ້ຊົມເນາະ. ແຕ່ວ່າຂ້າພະເຈົ້າເຫັນແລ້ວເນາະ ໄດ້ຟັງຂ່າວແລ້ວ ໂອ້ຍ ຕົກໃຈເດ້ ໃຈຫາຍ. ແລະສິ່ງໜຶ່ງທີ່ຂ້າພະເຈົ້າຢາກບອກວ່າ ການສຶກສານັ້ນນະ ການສຶກສານັ້ນ ມັນເປັນການສ້າງຄົນໃຫ້ມີຄວາມຮູ້ຄວາມສາມາດ ໝາຍຄວາມວ່າເປັນການສ້າງຕົ້ນທຶນ ເປັນການສະສົມທຶນໃຫ້ກັບໂຕຂອງເຮົາເອງນີ້ນະ ແລ້ວໃຫ້ເຮົາຫັ້ນສາມາດເອົາທຶນທີ່ເຮົາມີໃນໂຕຂອງເຮົາເອງນີ້ນະ ໄປລົງທຶນຕໍ່ ໄປຫາວຽກເຮັດງານທຳ ໄປປະກອບອາຊີບ ສ້າງລາຍໄດ້ມາຈຸນເຈືອ ຫຼືວ່າມາລ້ຽງຕົນເອງນີ້ນະ. ອັນນັ້ນຄືການສຶກສາ. ການສຶກສານີ້ມັນຈະສອນຄົນໃຫ້ຄົນມີຄວາມສະຫຼາດ ມີໄຫວພິບປະຕິພານ ມີຄວາມຮູ້ຄວາມສາມາດເດ້ ມັນເປັນແນວນັ້ນເດ້. ເພາະສະນັ້ນ ການປະລະການສຶກສານະ ມັນບໍ່ແມ່ນເລື່ອງດີເດ້ ນ້ອງໜຸ່ມລູກຫຼານເອີຍ ທ່ານຜູ້ຊົມເອີຍ. ມັນໝາຍເຖິງວ່າຕໍ່ໄປນີ້ເຈົ້າຊິຢູ່ແບບໃດ ເຈົ້າຊິກິນແບບໃດ ແລະທີ່ສຳຄັນນະ ມັນບໍ່ມີປະເທດໃດເນາະ ທີ່ພັດທະນາຕົນເອງ ຫຼືວ່າສ້າງສາພັດທະນາຕົນເອງ ຈົນວ່າໃຫ້ມີຄວາມຈະເລີນ ຈົນວ່າມີຄວາມສະອາດຈົບງາມ ແລະກໍມີວິທະຍາສາດເຕັກໂນໂລຊີທີ່ທັນສະໄໝນັ້ນ ໂດຍປາສະຈາກການສຶກສາ. ບໍ່ມີປະເທດໃດ ທ່ານຜູ້ຊົມ ທີ່ໄດ້ປະກາດອອກມາວ່າ ໂອ້ຍ ຄົນໃນປະເທດຂ້ອຍນີ້ບໍ່ໄດ້ມີການສຶກສາເນາະ ໂຮງຮຽນກໍບໍ່ໄດ້ເຂົ້າແນວນັ້ນແນວນີ້ ເຂົາກໍຍັງສາມາດເຮັດນັ້ນເຮັດນີ້ໄດ້ ຄົ້ນຄິດປະດິດແຕ່ງຂຶ້ນດວງຈັນກໍໄດ້ ອີ່ຫຍັງຕ່າງໆນີ້ ຜະລິດໂທລະສັບອີ່ຫຍັງຕ່າງໆອອກມາກໍໄດ້ ມັນບໍ່ມີ ທ່ານຜູ້ຊົມ. ມີແຕ່ການສຶກສາເທົ່ານັ້ນເດ້ ທີ່ຈະເຮັດໃຫ້ພວກເຮົານັ້ນຫຼຸດພົ້ນຈາກຄວາມທຸກຍາກ. ແຕ່ວ່າທັງນີ້ທັງນັ້ນນັ້ນ ເຮົາກໍຕ້ອງເບິ່ງວ່າ ຫຼັງຈາກເຮົາຮຽນຢູ່ໃນລະດັບປະຖົມ ມັດທະຍົມແລ້ວ ເຮົາຈະສືບຕໍ່ຮຽນຢູ່ໃນລະດັບວິຊາຊີບນັ້ນສາຂາໃດ. ອັນນັ້ນເຮົາກໍຕ້ອງເບິ່ງເນາະ ວ່າສາຂາໃດທີ່ເຮົາຮຽນຈົບອອກມາແລ້ວ ມັນສາມາດໃຊ້ປະກອບອາຊີບໄດ້ ເຮົາກໍໄປຮຽນສາຂານັ້ນ. ແລະທີ່ສຳຄັນນັ້ນ ຂ້າພະເຈົ້າກໍຂໍຢ້ຳອີກວ່າ ບໍ່ມີປະເທດໃດເນາະ ປາສະຈາກຄົນທີ່ມີຄວາມຮູ້ຄວາມສາມາດແລ້ວ ຈະຊ່ວຍສ້າງຊ່ວຍສາຊ່ວຍພັດທະນາປະເທດຊາດ ບ້ານເກີດເມືອງນອນຂອງເຂົາເຈົ້ານັ້ນ ໃຫ້ຈະເລີນຮຸ່ງເຮືອງໄດ້. ແລະພວກເຮົານີ້ມັກໄດ້ຍິນມາໂດຍຕະຫຼອດເນາະວ່າ ຊັບພະຍາກອນມະນຸດຂອງລາວເຮົານີ້ ໂດຍສະເພາະແມ່ນພາກແຮງງານນີ້ ຍາມໃດຍາມໃດເຮົາກໍມັກໄດ້ຍິນຕະຫຼອດວ່າ ແຮງງານຂອງຄົນລາວນີ້ເປັນແຮງງານດິບ ເປັນແຮງງານທີ່ບໍ່ມີຄວາມຮູ້ຄວາມສາມາດ, ບໍ່ມີທັກສະໃນການເຮັດວຽກເນາະ. ເວລາມີນັກທຸລະກິດ ຫຼືວ່າມີນາຍທຶນ ບໍ່ວ່າຈະເປັນທັງພາຍໃນ ແລ້ວກໍຕ່າງປະເທດນີ້ ລົງທຶນໃນກິດຈະການໃດໜຶ່ງກໍແລ້ວແຕ່ເນາະ ກໍມັກຈະປະສົບພົບພໍ້ກັບການຂາດແຄນແຮງງານ, ໂດຍສະເພາະແມ່ນແຮງງານທີ່ມີທັກສະ, ແຮງງານທີ່ມີຄວາມຮູ້ຄວາມສາມາດນີ້ຫຼາຍເດ້. ເພາະສະນັ້ນ ເວລາເຂົາເຈົ້າຮັບເອົາເຈົ້າໄປເຮັດວຽກເຮັດງານແລ້ວ ເຂົາເຈົ້າພັດຍັງໄດ້ໄປເສຍເວລາຝຶກອົບຮົມ, ເຂົາເອີ້ນວ່າອົບຮົມບົ່ມສອນ ຝຶກທັກສະໃຫ້ເຈົ້າໃນການເຮັດວຽກໃຫ້ເຂົາເຈົ້ານັ້ນ ເຂົາກໍເສຍເວລາຕົວນັ້ນ. ອັນນີ້ມັນກໍເປັນບັນຫາໃຫຍ່ກັບນັກທຸລະກິດທີ່ເຂົາເຈົ້າບໍ່ຢາກມາລົງທຶນຢູ່ໃນປະເທດລາວຂອງພວກເຮົາ ແລະ ສະຖາບັນການສຶກສານີ້ ມັນກໍເປັນບ່ອນໃຫ້ຄວາມຮູ້ເດ້. ນອກຈາກສະຖາບັນການສຶກສາແລ້ວ ມັນກໍຍັງມີສູນຝຶກສີມືແຮງງານອີ່ຫຍັງຕ່າງໆນີ້ ມັນກໍເປັນບ່ອນໃຫ້ຄວາມຮູ້ທັງນັ້ນ ທ່ານຜູ້ຊົມ. ແລະ ພວກເຮົາຄົນລາວນີ້ນະ ພວກເຮົາຄວນ ໂດຍສະເພາະແມ່ນຜູ້ປົກຄອງນະ ຄວນອະທິບາຍໃຫ້ນ້ອງນຸ່ງລູກຫຼານຂອງຕົນເອງໃຫ້ເຫັນໄດ້ຄວາມໝາຍຄວາມສຳຄັນຂອງການສຶກສາ ວ່າການສຶກສານີ້ມັນຈະຊ່ວຍເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້ານະ ມັນດີຂຶ້ນເນາະ. ຖ້າບໍ່ດັ່ງນັ້ນແລ້ວ ເຮົາກໍຈະກາຍເປັນແຮງງານດິບໄປຕະຫຼອດເນາະ. ເວລາໄປເຮັດວຽກເຮັດງານກໍຈະຖືກກົດໜ່ວງຖ່ວງດຶງ, ຈະຖືກກົດຂີ່ຄ່າຈ້າງແຮງງານນີ້ເນາະ. ເວົ້າງ່າຍໆ ກໍແຮງງານ, ຄ່າແຮງງານເນາະ ກໍຈະຕ່ຳ. ນອກຈາກທີ່ເຮົາຈະມີທັກສະ, ມີຄວາມຮູ້ຄວາມສາມາດ, ເຮົາກໍຈະໄດ້ຄ່າແຮງງານສູງ. ອັນນີ້ມັນກໍຕົວຈິງຢູ່ແລ້ວ, ມັນຄວາມເປັນຈິງຢູ່ແລ້ວ ທ່ານຜູ້ຊົມ, ມັນເປັນແນວນັ້ນ. ແລະ ຄົນລາວຫຼາຍໆຄົນກໍບອກວ່າ ໂອ້ຍ ເຮັດວຽກຢູ່ໃນປະເທດລາວນີ້ ມັນໄດ້ຄ່າແຮງງານຖືກ, ໄດ້ຄ່າແຮງງານຖືກກໍຍ້ອນວ່າເຈົ້ານະບໍ່ມີທັກສະ, ບໍ່ມີຄວາມສາມາດທີ່ຈະເຮັດວຽກໃຫ້ເຈົ້າຂອງທຸລະກິດ ຫຼືວ່າຜູ້ປະກອບການນັ້ນໄດ້, ເຂົາກໍຈ້າງເຈົ້າຕ່ຳເນາະ. ແຕ່ຖ້າຫາກວ່າເຂົາເຈົ້າເອົາເຈົ້າເຂົ້າໄປປຶບ ແລ້ວເຈົ້າມີຄວາມຮູ້ຄວາມສາມາດ, ມີທັກສະ, ສາມາດເຮັດວຽກໃຫ້ເຂົາເຈົ້າໄດ້, ເຂົາກໍຈ້າງເຈົ້າໃນລາຄາທີ່ສູງ. ທັງໝົດທັງມວນນັ້ນ ມັນກໍລ້ວນແລ້ວແຕ່ໄດ້ມາຈາກການສຶກສາ, ໄດ້ມາຈາກການຝຶກອົບຮົມບົ່ມສອນທັງນັ້ນ. ເພາະສະນັ້ນ ຂ້າພະເຈົ້າຈຶ່ງຄິດວ່າ ການສຶກສານີ້ມັນເປັນສິ່ງສຳຄັນເດ້ ສຳລັບຊີວິດ, ສຳລັບການດຳລົງຊີວິດຢູ່ໃນຕົວເມືອງໃຫຍ່ໆກໍດີ, ໃນເຂດຊົນນະບົດອີ່ຫຍັງກໍດີເນາະ. ເຫັນບໍ່? ມັນເປັນແນວນັ້ນເດ້. ມັນຊ່ວຍສ້າງມູນລະຄ່າເພີ່ມໃຫ້ກັບໂຕຂອງເຮົາເອງເນາະ, ມັນຊ່ວຍສ້າງມູນລະຄ່າເພີ່ມໃຫ້ກັບສິນຄ້າ. ເວລາຄົນເຮົານີ້ນະ ມັນມີຄວາມຮູ້ຄວາມສາມາດ, ມີການສຶກສາ, ມີທັກສະອີ່ຫຍັງຕ່າງໆແລ້ວ, ມັນຈະເຮັດໃຫ້ສິນຄ້າຕົວໜຶ່ງຫັ້ນນະ ສາມາດເພີ່ມມູນລະຄ່າມັນໃຫ້ມັນສູງຂຶ້ນໄດ້ເດ້ທ່ານຜູ້ຊົມເນາະ. ໃຫ້ເຂົາເຈົ້າຈະຮູ້ວ່າ ວິທີການໃນການສ້າງມູນລະຄ່າເພີ່ມໃຫ້ເຂົາເຈົ້າ, ເຂົາຮູ້ວ່າຕະຫຼາດນັ້ນຕ້ອງການແບບໃດ, ເຂົາຈະມີການຄົ້ນຄວ້າ, ມີການວິໄຈເນາະ ແລະ ໃຫ້ມັນຕອບໂຈດກັບຄວາມຕ້ອງການຂອງລູກຄ້າ. ອັນນັ້ນກໍລ້ວນແລ້ວແຕ່ໄດ້ມາຈາກການສຶກສາ. ຖ້າວ່າຍັງມີການປະລະການສຶກສາແບບຊີ້ລະ ຕໍ່ໄປມັນຊິເປັນແນວໃດເນາະ? ຂ້າພະເຈົ້າຢາກບອກວ່າ ຖ້າຫາກວ່າພໍ່ແມ່ນະ, ອັນນີ້ເວົ້າຂໍໂທດເນາະ, ບໍ່ໄດ້ຕີລວດກວດພຽງເດ້. ຖ້າຫາກວ່າພໍ່ແມ່ນະ ບໍ່ໄດ້ຮຽນໜັງສືເນາະ ແລ້ວຊິສອນລູກແນວໃດ? ອັນນັ້ນອັນໜຶ່ງ ຂ້າພະເຈົ້າຢາກເວົ້າເນາະ, ເພາະວ່າຄວາມຮູ້ຫັ້ນນະ ມັນກໍມີຈຳກັດ, ກໍແນ່ນອນແຫຼະ ໃນການດຳລົງຊີວິດປະຈຳວັນນີ້ ມັນກໍສາມາດເພີ່ມຄວາມຮູ້ໃຫ້ກັບໂຕຂອງພໍ່ແມ່ຄົນກຸ່ມນັ້ນໄດ້ເຊັ່ນດຽວກັນ. ໂດຍສະເພາະຄົນເຮົາມັກຈະເວົ້າວ່າ ມີປະສົບການ, ມີປະສົບການນະ, ກໍສາມາດນຳເອົາປະສົບການມາສອນລູກຂອງຕົນເອງໄດ້ເຊັ່ນດຽວກັນ. ແຕ່ວ່າໃນລະບົບການສຶກສານີ້ ເຂົາເຈົ້າສອນໃຫ້ມີແນວຄວາມຄິດຢ່າງເປັນລະບົບເດ້ເນາະ. ຄືໃນຂັ້ນປະຖົມນີ້ ເຂົາກໍຈະສອນໃນອີກແບບໜຶ່ງເນາະ, ເຈົ້າກໍຈະຊຶມຊັບຄວາມຄິດໃນການຄົ້ນຄິດພິຈາລະນາອີ່ຫຍັງຕ່າງໆນີ້ຢ່າງເປັນລະບົບ. ບັດຂຶ້ນມາມັດທະຍົມນີ້ ເຂົາກໍສອນໄປອີກແບບໜຶ່ງເນາະ, ສອນໄປອີກ ໃຫ້ເຈົ້າຮູ້ກ່ຽວກັບໂລກອ້ອມຕົວອີ່ຫຍັງຕ່າງໆນັ້ນຫຼາຍຂຶ້ນ, ເຫັນບໍ່? ມັນກໍສອນເປັນລະບົບເນາະ. ຖ້າຫາກວ່າພໍ່ແມ່ບໍ່ຈົບປະຖົມ, ພໍ່ແມ່ບໍ່ຈົບມັດທະຍົມນະ, ຄວາມຮູ້ມັນກໍຈະມີຈຳກັດເດ້. ອັນນີ້ຂ້າພະເຈົ້າຂໍເວົ້າແນວນັ້ນເນາະ. ຖ້າວ່າຄວາມຮູ້ມີຈຳກັດເນາະ, ຄວາມຮູ້ພໍປູໆປາໆ ເວົ້າງ່າຍໆໄປເນາະ, ອີ່ຫຍັງເຂົາເອີ້ນວ່າ ເຮັດນັ້ນເຮັດນີ້ ກໍຄືວ່າຕົນເອງນີ້ຮູ້ໝົດ, ບັດຖາມເອົາແທ້ໆລະບໍ່ຮູ້ເລື່ອງອີ່ຫຍັງຈັກຢ່າງ. ການອະທິບາຍ, ການສັ່ງການສອນອີ່ຫຍັງຕ່າງໆ, ເວລາຕົວເອງເປັນພໍ່ແມ່ຄົນນະ ສັ່ງສອນລູກຫຼານນະ ຊິໄປສັ່ງສອນແນວໃດ? ຊິເອົາເຫດເອົາຜົນແນວໃດໄປສັ່ງສອນລູກຫຼານ? ຊິອ້າງເຫດຜົນຫຍັງເນາະ ໃຫ້ລູກຫຼານຂອງຕົນເອງນັ້ນ ເຂົາເອີ້ນວ່າມີຊີວິດການເປັນຢູ່ທີ່ດີຂຶ້ນ, ມີເຫດມີຜົນເນາະ. ເພາະວ່າພໍ່ແມ່ເອງກໍລະດັບການສຶກສາ ແລະກໍເຫດຜົນທີ່ຢາກເວົ້າສູ່ລູກຟັງນະ ຕົນເອງກໍຄິດບໍ່ເຖິງເຊັ່ນດຽວກັນເນາະ. ໂດຍສະເພາະແມ່ນຫຼັກການໃນການເວົ້າ, ຫຼັກການໃນການເວົ້າຈາປາທີ, ຫຼັກການໃນການສັ່ງສອນລູກຫຼານຂອງຕົນເອງ, ຕົນເອງກໍບໍ່ຮູ້ເຊັ່ນດຽວກັນ. ເພາະສະນັ້ນ ອັນນີ້ມັນກໍເປັນຂໍ້ຈຳກັດຂອງຜູ້ທີ່ ບໍ່ໄດ້ຮັບການສຶກສາ ຫຼືວ່າຜູ້ທີ່ມີລະດັບການສຶກສາໃນລະດັບຕ່ຳຫັ້ນນະເນາະ. ແຕ່ວ່າທັງນີ້ທັງນັ້ນກໍບໍ່ໄດ້ໝາຍຄວາມວ່າຕິໂລດກວດພຽງເນາະ. ພໍ່ແມ່ຫຼາຍໆທ່ານນີ້ກໍບໍ່ໄດ້ມີລະດັບການສຶກສາທີ່ສູງ ແຕ່ກໍສາມາດສິດສອນ ຫຼືວ່າສັ່ງສອນລູກເຕົ້າຂອງຕົນເອງນີ້ໃຫ້ໄດ້ດີມີໜ້າກໍຫຼາຍໄປ. ໜຶ່ງໃນນັ້ນກໍມີແມ່ຂອງຂ້າພະເຈົ້າເຊັ່ນດຽວກັນ. ແຕ່ວ່າພໍ່ແມ່ຂອງຂ້າພະເຈົ້ານີ້ກໍບໍ່ເຄີຍສັ່ງສອນລູກຫຼານຂອງຕົນເອງເດ້ ບໍ່ໄດ້ເຄີຍບັງຄັບໃຫ້ລູກຫຼານຂອງຕົນເອງ ບໍ່ໄດ້ເຄີຍບັງຄັບໃຫ້ໂຕຂ້າພະເຈົ້າເອງນີ້ ປະລະການສຶກສາເດ້. ຂ້າພະເຈົ້າຢາກອອກໂຮງຮຽນເນາະ ກໍຍັງຖືກພໍ່ແມ່ຕີເດ້. ເຂົາເອີ້ນວ່າໄດ້ດີຄູ່ມື້ນີ້ກໍຍ້ອນວ່າພໍ່ແມ່ຕີຫັ້ນແຫຼະ. ເພິ່ນເຫັນໄດ້ຄວາມໝາຍຄວາມສຳຄັນຂອງການສຶກສານັ້ນ. ອັນນີ້ເວົ້າສະເພາະແມ່ຂອງຂ້າພະເຈົ້າເດ້ ເພິ່ນເຫັນໄດ້ ເພິ່ນຫາກເປັນຊາວນາໝາເຕົ່າ ແຕ່ວ່າເພິ່ນກໍຍັງຢາກໃຫ້ລູກຮຽນເດ້. ບັດສຸດທ້າຍຂ້າພະເຈົ້າກໍໄດ້ມານັ່ງຢູ່ໃນຈຸດນີ້ເນາະ. ແຕ່ວ່າຈຸດນີ້ກໍບໍ່ໄດ້ໝາຍຄວາມວ່າຮັ່ງມີດີໄດ້ດອກ ກໍພໍຢູ່ພໍກິນເນາະ ກໍບໍ່ເຖິງຂັ້ນວ່າອົດຢາກໝາກແຫ້ງເດ້ ມັນກໍເປັນລັກສະນະແບບຊັ້ນ. ເພາະສະນັ້ນ ຂ້າພະເຈົ້າຈຶ່ງວ່າການສຶກສານີ້ມັນສອນໃຫ້ຄົນມີຄວາມສະຫຼາດ ສອນໃຫ້ຄົນມີທັກສະ ສອນໃຫ້ຄົນມີຄວາມຮູ້ຄວາມສາມາດເນາະ. ແລະພວກເຮົານີ້ ຄົນລາວເຮົານີ້ນິຍົມກັນປະລະການສຶກສາ ບໍ່ວ່າຊິໄປແຖວໃດ ແຂວງໃດ ຊຸມຊົນໃດກໍແລ້ວແຕ່ ກໍໄດ້ຍິນຜູ້ເຖົ້າຜູ້ແກ່ ຫຼືວ່າຫຍັງຕ່າງໆນະ ມັກເວົ້າຕະຫຼອດວ່າ ດຽວນີ້ເດັກເລັກເດັກນ້ອຍໄດ້ປະລະການສຶກສາສູງ ເຂົາເຈົ້າແຫ່ກັນໄປເຮັດວຽກຢູ່ໄທເບິດ ອີ່ຫຍັງປະມານນີ້ຫັ້ນນະເນາະ. ຫາເງິນຫາຄຳມາໃຫ້ພໍ່ໃຫ້ແມ່ໃຊ້ ກໍຖືກເນາະ ໄປໄທກໍໄປຫາເຮັດວຽກກໍໄດ້ເງິນໄດ້ຄຳມາເນາະ. ແຕ່ວ່າມັນເວົ້າເລື່ອງວ່າອະນາຄົດຂອງປະເທດເຮົານີ້ນະ ມັນຊິເປັນແນວໃດ ຖ້າຫາກວ່າທຸກຄົນນະ ມັນເປັນແບບຊີ້ເນາະ. ເດັກນ້ອຍເຊິ່ງເປັນອະນາຄົດ ຫຼືວ່າເປັນໜໍ່ແໜງຂອງປະເທດຊາດ ບໍ່ໄດ້ຮັບການອົບຮົມບົ່ມສອນ ບໍ່ໄດ້ຮັບການສຶກສາ ຫຼືວ່າບໍ່ໄດ້ຮັບການສຶກສາຢ່າງເປັນລະບົບຫັ້ນນະ ມັນຊິເປັນແນວໃດ ຕໍ່ໄປ ໃຜລະຊິມາສ້າງມາສາ ມາພັດທະນາປະເທດຊາດບ້ານເກີດເມືອງນອນຂອງພວກເຮົາເນາະ. ບໍ່ໝາຍຄວາມວ່າມີການສຶກສາແລ້ວ ຫຼືວ່າມີວິຊາສະເພາະທີ່ສູງແລ້ວ ຈະໄດ້ເຂົ້າໄປເຮັດວຽກຢູ່ໃນສັງກັດລັດຢ່າງດຽວໄດ້. ທ່ານເຮັດວຽກຢູ່ໃນພາກເອກະຊົນນີ້ ກໍໝາຍຄວາມວ່າໄດ້ປະກອບສ່ວນໃນການສ້າງການສາ ການພັດທະນາປະເທດຊາດເຊັ່ນດຽວກັນໄດ໋ເນາະ ທ່ານຜູ້ຊົມເນາະ. ອັນນີ້ກໍຢາກໃຫ້ເຂົ້າໃຈນຳກັນ. ມັນບໍ່ແມ່ນຊິວ່າ ຮຽນຈົບມາແລ້ວຢາກເຂົ້າເຮັດວຽກແຕ່ນຳພັກນຳລັດຢ່າງດຽວ ອັນນີ້ມັນກໍບໍ່ໄດ້ເນາະ ເພາະວ່າມັນກໍມີຫຼາກຫຼາຍສາຂາວິຊາສະເພາະເນາະ ທີ່ໃຫ້ພວກເຮົາຮຽນນັ້ນ ແລະກໍສາມາດນຳເອົາມາປະຍຸກໃຊ້ ຫຼືວ່າປັບໃຊ້ໃນຊີວິດປະຈຳວັນຂອງພວກເຮົານັ້ນໄດ້. ມັນກໍມີຫຼາຍໄດ໋ເນາະ ພຽງແຕ່ວ່າເຮົາຕ້ອງເລືອກຮຽນໃຫ້ມັນສອດຄ່ອງ ໃຫ້ມັນເໝາະສົມກັບສະພາບຕະຫຼາດ ແລະກໍສະພາບທ້ອງຖິ່ນຂອງເຮົາເອງກໍເທົ່ານັ້ນເນາະ. ບາງທີເຮົາກໍບໍ່ຕ້ອງທະເຍີທະຍານກະຕືລືລົ້ນ ແບບຮຽນພາສາຝຣັ່ງອັງກິດກໍໄດ້ເນາະ ພຽງແຕ່ວ່າເຮົາຮຽນວິຊາສະເພາະໃດໜຶ່ງທີ່ຈົບມາແລ້ວ ເຮົາສາມາດໝູນໃຊ້ ຫຼືວ່າປະຍຸກໃຊ້ໃນຊີວິດປະຈຳວັນຂອງພວກເຮົາໄດ້. ອັນນີ້ເຮົາຄວນເລືອກຮຽນໃນລັກສະນະແບບຊັ້ນ. ເພາະສະນັ້ນ ການແຈ້ງຕົວເລກຂອງພາກສ່ວນທີ່ກ່ຽວຂ້ອງຂອງແຂວງອັດຕະປືອອກມາ ຂ້າພະເຈົ້າຢູ່ ໂອ້ ເຫັນແລ້ວຕົກໃຈເນາະ ທີ່ຄົນລາວນະມີຄ່ານິຍົມປະລະການສຶກສາໃນລັກສະນະແບບຊີ້. ແລະຂ້າພະເຈົ້າກໍຢາກບອກອີກອັນໜຶ່ງວ່າ ຄືຢູ່ຕ່າງປະເທດນີ້ນະ ບໍ່ວ່າຈະເປັນຝຣັ່ງ ອັງກິດ ອາເມລິກາ ອີ່ຫຍັງກໍແລ້ວແຕ່ເນາະ ເຂົາເຈົ້າກໍລະດັບຕ່ຳສຸດຂອງເຈົ້ານີ້ ຕາມທີ່ຂ້າພະເຈົ້າອ່ານເບິ່ງໃນຂໍ້ມູນຕ່າງໆເນາະ ໃນອິນເຕີເນັດອີ່ຫຍັງຕ່າງໆກໍດີນີ້ ປະລິນຍາຕີເດ້ ເຂົາເຈົ້າຈົບນະ ປະຊາຊົນຄົນທຳມະດາຂອງເຂົາເຈົ້າ ເຂົາຮຽນຈົບໃນລະດັບປະລິນຍາຕີພຸ້ນໃດ໋ເນາະ. ເພາະສະນັ້ນຈຶ່ງເຮັດໃຫ້ຄຳເວົ້າຄຳວ່າ ຄຳເວົ້າຄຳຈາຂອງເຂົາເຈົ້ານີ້ ເວລາເຂົາເຈົ້າເວົ້າຈາພາທີອີ່ຫຍັງຕ່າງໆ ເວລາເຂົາສົນທະນາກັບພວກເຮົານີ້ ເຂົາເຈົ້າເວົ້າແບບມີເຫດມີຜົນ ມີຫຼັກການເດ້ ມັນເປັນແນວນັ້ນໃດ໋. ແລະບັດນີ້ເວລາເຮົາຜູ້ຟັງນີ້ ຟັງແລ້ວ ໂອ້ ມັນລື່ນຫູ ມັນມ່ວນຫູດີ ຢາກຟັງເຂົາເຈົ້າເວົ້າເດ້. ເຂົາເຈົ້າເວົ້າມີພອນສະຫວັນ ມີພອນສະຫວັນໃນການເວົ້າ ມີຄວາມສະຫຼາດຄ່ອງແຄ້ວ. ບໍ່ເວົ້າໄກນະທ່ານຜູ້ຊົມ ນີ້ຢູ່ໃນປະເທດໄທນະ ທ່ານຜູ້ຊົມຈື່ບໍ່ເນາະ ໄມ ພິລົມພອນ. ໄມ ພິລົມພອນນີ້ເປັນນັກຮ້ອງແບບດິບໆນີ້ໃດ໋ ແຕ່ຫຼັງຈາກລາວເປັນນັກຮ້ອງດັງແລ້ວ ລາວກໍໄປຮຽນຕໍ່ເນາະ ກສນ ບໍ ການສຶກສານອກລະບົບຫັ້ນນະ. ຫຼັງຈາກນັ້ນລາວກໍສືບຕໍ່ຮຽນຢູ່ໃນລະດັບປະລິນຍາຕີ ເຫັນບໍ່? ສຸດທ້າຍລາວກໍຈົບປະລິນຍາຕີ ເຫັນບໍ່? ລາວຍັງເຫັນໄດ້ຄວາມໝາຍຄວາມສຳຄັນຂອງການສຶກສາ. ບັດນີ້ຄືອັນນັ້ນ ອີ່ຫຍັງເຂົາເອີ້ນ ອີ່ຫຍັງວະ ນັກມວຍຄົນດັງໆຂອງບົວຂາວ ບັນຊາເມກ. ບົວຂາວ ບັນຊາເມກນີ້ ໃບປະກາດລາວນະ ລາວເປັນນັກມວຍເດ້ ເປັນນັກມວຍກໍເປັນທະຫານພ້ອມ. ໃບປະກາດລາວນີ້ປະມານຢູ່ຫ້າໃບປະກາດ, ໃບປະກາດປະລິນຍາຕີນີ້ສອງ, ໃບປະກາດປະລິນຍາໂທສອງ, ໃບປະກາດປະລິນຍາເອກໜຶ່ງ. ນັກມວຍເດ້ທ່ານຜູ້ຊົມ ບົວຂາວ ບັນຊາເມກ ເປັນນັກມວຍ. ບາດນີ້ນັກຮ້ອງຂອງໄທນະ ເຂົາກໍບໍ່ໄດ້ເຮັດວຽກນຳພັກນຳລັດໃດ໋ ໂດຍສະເພາະແມ່ນນັກຮ້ອງດັງໆ ບໍ່ວ່າຈະເປັນຈິນຕະລາບໍ ສິລິພອນ ອີ່ຫຍັງຕ່າງໆນີ້ ແຕ່ກ່ອນເຂົາກໍບໍ່ໄດ້ຮັບການສຶກສາເດ້ ບໍ່ໄດ້ຮຽນຈົບໃນລະດັບປະລິນຍາຕີອີ່ຫຍັງຕ່າງໆເນາະ. ເຂົາກໍເສຍໃຈເດ້ ບໍ່ແມ່ນເຂົາບໍ່ເສຍໃຈເນາະ. ບາດຫຼັງຈາກເຂົາເຈົ້າດັງແລ້ວກໍໄປຮຽນໃນລະດັບປະລິນຍາຕີ ໂດຍສະເພາະແມ່ນຝົນ ທະນະສຸນທອນນີ້ ຮຽນຈົບໃນລະດັບປະລິນຍາເອກ ນັກຮ້ອງເຂົາເຈົ້າຫັ້ນນະ. ບາດນີ້ເວລາເຂົາເຈົ້າມາເວົ້າມາວ່າຕໍ່ແຟນຄລັບ ແຟນໆ ອີ່ຫຍັງທັງຫຼາຍນີ້ ເຂົາກໍເວົ້າແບບມີຫຼັກການ ມີເຫດມີຜົນເດ້. ມັນເປັນແນວນັ້ນເດ້ ເພາະວ່າການສຶກສານີ້ມັນສອນຄົນໃຫ້ເວົ້າ ແບບມີເຫດມີຜົນ ກັບແບບເປັນລະບົບເດ້ທ່ານຜູ້ຊົມ. ເພາະສະນັ້ນ ເວລາເຂົາເວົ້າສື່ສານອີ່ຫຍັງກັບເຮົານີ້ ໂອ້ຍ ຟັງມ່ວນນວນຫູ ແລ້ວກໍໜ້າຈັບໃຈ ເຫັນບໍ່? ເຂົາຮູ້ວ່າວິທີເວົ້າ ວິທີເອົາໃຈລູກຄ້າແນວໃດ. ແຕ່ວ່າຄົນລາວເຮົານີ້ເລືອກທີ່ຈະຖອຍຫ່າງ ຫຼືວ່າຖອຍຫຼັງໃຫ້ກັບການສຶກສາ ໂດຍສະເພາະແມ່ນຢູ່ເຂດຊົນນະບົດນີ້ ໂອ້ ອັນຕະລາຍອີ່ຫຼີທ່ານຜູ້ຊົມ. ອັນນີ້ຂ້າພະເຈົ້າກໍເຊື່ອແນ່ວ່າບໍ່ມີສະເພາະແຕ່ຢູ່ແຂວງອັດຕະປືດອກ, ມັນໜ້າຈະມີຢູ່ຫຼາຍໆແຂວງດ້ວຍກັນເນາະ. ແຂວງສະຫວັນນະເຂດຂອງພວກຂ້າພະເຈົ້ານີ້ກໍໜ້າຈະມີຫຼາຍບໍ່ໜ້ອຍເຊັ່ນດຽວກັນ, ໂດຍສະເພາະແມ່ນຢູ່ໃນເຂດຊົນນະບົດນີ້ ຂ້າພະເຈົ້າຟັງແລ້ວກໍໜ້າເປັນຫ່ວງອີ່ຫຼີ. ເພາະສະນັ້ນ ຂ້າພະເຈົ້າຈຶ່ງຄິດວ່າ ໂອ້ ບໍ່ວ່າຈະເປັນພາກລັດກໍດີ ພໍ່ແມ່ຜູ້ປົກຄອງກໍດີ ອັນນີ້ຄວນໃຫ້ເຫດໃຫ້ຜົນກ່ຽວກັບນ້ອງນຸ່ງລູກຫຼານຂອງຕົນເອງໄດ໋ເນາະ. ຜູ້ປົກຄອງນີ້ນະ ຄວນໃຫ້ເຫດຜົນວ່າ ເຮົາຮຽນເຮົາໄດ້ຫຍັງຫັ້ນນະ, ຖ້າເຮົາບໍ່ຮຽນເຮົາຊິໄດ້ຫຍັງຫັ້ນນະ. ຄວນໃຫ້ເຫດຜົນນະ, ຄວນມີການສົ່ງເສີມໃຫ້ນ້ອງນຸ່ງລູກຫຼານຂອງຕົນເອງນີ້ສືບຕໍ່ຮຽນໃນລະດັບທີ່ມັນສູງຫັ້ນນະ, ໂດຍສະເພາະຂັ້ນຕ່ຳກໍຂໍໃຫ້ມີວິຊາສະເພາະໃດໜຶ່ງທີ່ແນ່ນອນຊະ. ຫຼັງຈາກນັ້ນຈຶ່ງຄ່ອຍໄປຫາເຮັດວຽກເຮັດງານໃນຂະແໜງການອື່ນຫັ້ນນະ. ຢາກໄປຕ່າງປະເທດກໍໄປເນາະ, ເຮົາກໍຈະບໍ່ກາຍເປັນແຮງງານດິບຫັ້ນນະ. ອັນນີ້ຂ້າພະເຈົ້າເປັນຫ່ວງເປັນໃຍນຳອີ່ຫຼີເນາະ ແລະ ກະຊວງສຶກສາກໍໄດ້ອອກມາປະກາດເປັນວາລະແຫ່ງຊາດວ່າຈະມີການແກ້ໄຂກ່ຽວກັບບັນຫາການປະລະການສຶກສາຂອງນ້ອງນຸ່ງລູກຫຼານຂອງນັກສຶກສາລາວນີ້ ເປັນວາລະແຫ່ງຊາດໄປເປັນທີ່ຮຽບຮ້ອຍແລ້ວ ແລະ ຂ້າພະເຈົ້າກໍເຊື່ອແນ່ວ່າ ຕໍ່ໄປນີ້ສະຖານະການການປະລະການສຶກສາຂອງນ້ອງນຸ່ງລູກຫຼານ ຫຼືວ່າຂອງນັກສຶກສາລາວນີ້ ມັນໜ້າຈະມີອັດຕາສ່ວນ ຫຼືວ່າສັດສ່ວນຫຼຸດໜ້ອຍຖອຍລົງໃນແຕ່ລະປີ ນັບແຕ່ປີ 2026 ນີ້ເປັນຕົ້ນໄປ ທ່ານຜູ້ຊົມ. ສະບາຍດີ.